ສະບາຍດີທຸກຄົນ, ຕອນນີ້ພິງກີ້ກໍກຳລັງຍ່າງໄປບຸນທາດຫຼວງ. ທຸກຄົນຢ່າຕົກໃຈເດີ ເພາະວ່າພິງກີ້ໄປວັນຮາໂລວີນມາເນາະ, ມື້ນີ້ເປັນວັນທີ 31 ພິງກີ້ກໍເລີຍໄປຮາໂລວີນແລ້ວ ແລ້ວກໍມາທາດຫຼວງຕໍ່ເລີຍ ເພາະວ່າຢູ່ໃກ້ໆກັນເນາະ. ມື້ນີ້ພິງກີ້ກໍຈະພາທຸກຄົນຍ່າງໄປເລາະເບິ່ງບຸນວ່າວັນທີ 31 ຍັງບໍ່ຮອດມື້ແທ້ ແຕ່ມີຄົນມາເປີດບູດ ແລະ ຂາຍເຄື່ອງຫຼາຍສ່ຳໃດ ແລະ ຄົນຈະມາຫຼິ້ນຫຼາຍສ່ຳໃດເນາະ. ດຽວເຮົາຈະພາໄປເບິ່ງໃນຄລິບນີ້ເລີຍ. ແຕ່ລະສິນຄ້າເຂົາເຈົ້າກໍຈະມາຕັ້ງບູດ ແລ້ວກະໃຫ້ຫຼິ້ນກິດຈະກຳ ຫຼິ້ນເກມອີ່ຫຍັງຕ່າງໆ ແລ້ວກະຈະເອົາໝໍ້ກະຊືເນາະ. ບັດຟຣີ LGBT ບູດຄົນດັງອັນນີ້ ໃຜຮູ້ຈັກແດ່ທຸກຄົນ? ນີ້ ໃສ ດັງແລ້ວນີ້ ຈັກ ແມ່ນ ແບຣນເຈົ້ານາງ ເອີ ເຈົ້ານາງຫວາ ເຫັນເລື້ອຍໆ ເລື້ອຍ ໆ ແບຣນເຈົ້ານາງ. ເອີ ຢ້ານລົດເຂົາເຈົ້າຊິເປັນຮອຍເນາະ ຫຍັບເຂົ້າມາເດີ ບໍ່ຕ້ອງຢ້ານໝູ່ເຮົາເດີ ຫຍັບມາ ຫຍັບມາເນາະ ດຽວລົດຊິຊົນຕູດເດີ ເຫັນແລ້ວບໍ່? ຫາກໍເຄີຍເຫັນຕົວຈິງ ສວຍເນາະ ເຂົ້າມາໄດ້ເລີຍ ສະບູອາບແຈວ ຕອນນີ້ມີໂປລາຄາພິເສດ ພິເສດຂາຍແທ້ອອກເນາະ ໜຶ່ງແຖມໜຶ່ງ 50,000 ກີບ ໂອ້ຍ ລາຄານີ້ບໍ່ມີອີກແລ້ວເນາະ ຢູ່ເພຈໂນນາກໍບໍ່ໄດ້ຂາຍສ່ຳນີ້ເດີເນາະ. 250,000 ເດີ ມາ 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 ມາ. ໂອເຄ ໂຄລາເຈນກັບໂອເຄ ກູຕ້ານີ້ບອກເລີຍວ່າເຫັນຜົນແນ່ນອນເນາະ ເຂົ້າມາລອງເບິ່ງ ຊ່ວງນີ້ໃກ້ເທດສະການ ງານດອງ ງານຈັ່ງໃດກໍປີໃໝ່ສາກົນແລ້ວ ເຮົາຕ້ອງຜິວງາມຜິວໃສກ່ອນປີໃໝ່ເລີຍເນາະ ເອີ. ໂອເຄແມ່ ແຖມໄປເລີຍ ໂອເຄເຊຣັມຂອງມາດາມກ້ອຍເດີເນາະ ເຂົ້າມາ ເຂົ້າມາ ຢາກໜ້າຜິວຂາວໜ້າໃສກໍມາເອົາໂລດເນາະ ຄົບເຊັດແຕ່ຕີນຮອດຫົວ ແຕ່ຫົວຮອດຕີນເລີຍ. ຜູ້ໃດມາດາມກ້ອຍເນາະ? ຮະ? ຜູ້ໃດມາດາມກ້ອຍ? ລາວບໍ່ໄດ້ມາ. ໂອ້ ບໍ່ໄດ້ມາຫວາ? ລາວບໍ່ໄດ້ມາ. ເອີ ອັນນີ້ ເອີ ບຸດມາດາມກ້ອຍເນາະນີ້ເນາະ. ໂດຍ ຄົນດັງ ຄົນດັງ. ໂດຍ ມື້ເຊົ້ານີ້ດັງໄຟເລີຍ ດັງໄຟເລີຍ. ໂດຍ. ຕອນນີ້ຄືຮ້ອນໄມ່ໄຫວ ຝົນແບບ ປ້າດ ຕອນນີ້ ປ້າດ ຢູ່ນີ້ກະມີແບບລົດຮັບສົ່ງ ກະຄືລົດຕຸກໆ ໂຄດຫຼາຍ. ບຸນພະທາດຫຼວງ ປີ 2025 ມື້ທີ 31 ເດ ເບິ່ງຫັ້ນ ເຂົາເຈົ້າກຳລັງຈັດ ກຳລັງຕັ້ງແບບເປັນຮູບພາບຫັ້ນນະ ສິລະປະລາວ. ນີ້ກໍຈະເປັນຮ້ານອາຫານໜ້ອຍເນາະເດ ຕຸບໆ ຈັ່ງຊີ້ ຮ້ານອາຫານເບິດ ສ່ຳຊິກິນເລີຍ ສ່ຳຊິເລືອກກິນວ່າຊິກິນຫຍັງ ຈົນເລືອກບໍ່ຖືກພຸ້ນແຫຼະ. ອັນນີ້ກໍຍັງບໍ່ຄ່ອຍຫຼາຍປານໃດ. ໂຄດແປກເລີຍ ແຕ່ງຮາໂລວີນມາເລາະບຸນ. ທຸກຄົນມາເບິ່ງນີ້ ຄືແບບມັນໂຄດອະລັງການງານສ້າງເລີຍອະ. ເອີ ມັນໂຄດງາມເລີຍອະ. ທຸກຄົນຕ້ອງຢາກເຫັນແນ່ນອນ. ບໍ່ໃຫ້ເບິ່ງ ຢອກ. ອຸ້ຍ ຕົວຈິງມັນງາມເດ້ທຸກຄົນ ແຕ່ໃນກ້ອງຄືແບບ ມັນຄືແບບ ມັນແສງຫຼາຍເກີນ ແລ້ວມັນເປັນຈັ່ງຊີ້. ອັນນີ້ຫວາ ຮ້ານຄີໂມຈິ. ເອົ້າ ບໍ່ແມ່ນຢູ່ຫັ້ນຫວາ? ເບິ່ງບໍ່? ແຕ່ອັນນີ້ນະ ອຸ້ຍ ຕົວຈິງມັນໂຄດງາມອະ ເປັນເພາະແສງມັນຫຼາຍ ມັນກໍເລີຍບໍ່ຄ່ອຍງາມ. ໃຜຢາກມາເບິ່ງຕົວຈິງນີ້ຕ້ອງມາ ມາຕົວເອງ ຫ້າມພາດແນ່ນອນ. ຮ້ານນີ້ມາອີກແລ້ວ ເຫັນທຸກງານເລີຍ. ອັນນັ້ນ ແປ້ງໂມຈິ ແປ້ງໂມຈິ. ນີ້ສອງຮ້ານນີ້ຕິດກັນເລີຍ ຮ້ານດັງໃນຕິກຕັອກ. ອັນນີ້ກໍເປັນຊູຊິເຈົ້າດັງ ຄືມາປະເທດຫຍັງວະ ປະເທດລາວແຫຼະ ຫຼືປະເທດໄທວະ ບໍ່ແນ່ໃຈເນາະ ແຕ່ຄົນເຂົ້າແບບຫຼາຍແຮງ. ແປ້ງໂມຈິ 69,000 ກີບ. ຊື້ຄັ້ງແລກຊິສັ່ງເປັນບໍ່ເນາະ? ຕໍ່ຄິວຕອນນີ້. ເປັນບໍ່ແສງຫຼາຍ. ຂອງເຮົາອະ ເອົາສະຕໍເບີຣີກັບອັນ ເອົາ ມັນໝາກໄມ້ມັນຢູ່ໃນເດ້. ບໍ່ຄ່ອຍຫຼາຍ ບໍ່ຄ່ອຍຫຼາຍ ບໍ່ຄ່ອຍຫຼາຍ. ທຳໄມກ້ອງ ເອີຍ ທຳໄມກ້ອງໝອກຈັງເລີຍ? ກໍມັນຫຼາຍເກີນໄປ. ທຸກຄົນ ເມື່ອກີ້ພື້ນທີ່ເຕັມ ນີ້ເຮົາຊື້ມາແລ້ວເນາະ ຢູ່ແຖວທາງ ອັນນີ້ນະ ໃຜຢາກກິນແມ່ນຢູ່ແຖວທາງໄຟຫຼາຍໆ ຢູ່ແຖວພຸ້ນ. ແຕ່ອັນນີ້ເຮົາຍ່າງມາ ບ່ອນທາງເຂົ້າອັນສະພານແຫ່ງຊາດ ເອີ ນັ້ນແຫຼະ. ແລະຕອນນີ້ເຮົາກະຍ່າງມາແຖວໜ້າທາດຫຼວງ. ຄົນກໍບໍ່ຄ່ອຍຫຼາຍປານໃດເນາະ ແຕ່ຖ້າມື້ແທ້ນີ້ເປັນຈັ່ງຊີ້. ຮູ້ສຶກວ່າອັນນີ້ໄຟເຂົາເຈົ້າມາໃຊ້ໃໝ່ ປີ 2000 ນີ້ ປີ 2025 ປີກາຍນີ້ເຂົາເຈົ້າບໍ່ໄດ້ມາໃຊ້ໃດ. ຮູ້ສຶກມັນອະລັງການຂຶ້ນນະ. ມີທາງນີ້ພ້ອມ ຂ້າມໄປໃສອີກ? ອຸ້ຍ ທຸກຄົນ ຖ້າເບິ່ງອັນນີ້ເຂົາເຈົ້າຊິເຮັດຫຍັງວະ? ນ້ອຍເນາະ ມີເວທີ ຊິເຮັດຫຍັງກໍບໍ່ຮູ້ແຫຼະ ຫຼືວ່າຊິສະແດງຟ້ອນ ຫຼືວ່າອີ່ຫຍັງສັກຢ່າງ ມີຕັ້ງພ້ອມ. ໂອ້ຍ ເມື່ອຍບໍ່? ເຈັບປາກ ເຈັບປາກ. ຍ່າງອ້ອມນະ ອ້ອມທາດຫຼວງ. ນີ້ເຮົາມາທາງໜ້າແມ່ນບໍ່? ເຮົາກໍຈະລ້ຽວຂວາ ເອີຍ ລ້ຽວຊ້າຍ ຍ່າງມາທາງຊ້າຍ ແລ້ວກໍຊິມີເຮືອນໄທຢູ່ແຖວນັ້ນເນາະທຸກຄົນ. ດຽວເຮົາໄປເບິ່ງກັນ. ຫຼອກຄົນນຳທາງ ມີແຕ່ຄົນແນມອີ່ຫຼີເດ້ ເພາະວ່າເຮົາແຕ່ງຄົນດຽວໃນໂລກນີ້. ກິນຫຼາຍໄດ້ເດີ. ນີ້ສອງຄົນທາງໜ້ານີ້ເຂົາເຈົ້າແບບໃສ່ເຊົ່າຊຸດລາວແຫຼະ ໂຄດແບບວິບວັບເລີຍ. ນີ້ ອັນນີ້ກໍຄືເຮືອນຊົງລາວ ທີ່ຖ້າແບບວ່າຮອດມື້ບຸນທີ 5 ຫຼືວ່າທີ 4 ເນາະ ທຸກຄົນຈະມາຖ່າຍເຂົ້າໄປໃນຫັ້ນ ແຕ່ວ່າຖ້າເຂົ້າໄປນີ້ຈະເສຍເງິນ. ອັນນີ້ເຮົາກໍຈະຖ່າຍຢູ່ນອກໃຫ້ທຸກຄົນເບິ່ງ. ຂາພີ່ລອຍໄດ້ດີນະ. ເວົ້າ ຂາລອຍໄດ້. ໂອ້ຍ ໄຫນອັນນີ້ວ່າ ມື້ແທ້ເຮົາຈະເຂົ້າໄປຖ່າຍໃຫ້ທຸກຄົນເບິ່ງເນາະ ຫຼືວ່າຈະໃສ່ຊຸດກະບໍ່ຮູ້ໃດ໋. ແຕ່ວ່າຕອນນີ້ຂໍກັບກ່ອນ. ຂາຜີລອຍ. ເອີ ກໍມັນລອຍ. ແລ້ວທຸກຄົນ ເຮົາກໍຈະຍ່າງກັບໄປລົດແລ້ວເນາະ ແລ້ວກໍຈະກັບບ້ານແລ້ວ. ອັນນີ້ຫາກໍມາມື້ແລກເດ້ນີ້ ວັນທີ 31. ເມື່ອຍຂະໜາດນີ້. ເມື່ອຍ. ບາຍບາຍ. ວ່າຢູ່ຫັ້ນຫຼາຍ ຢູ່ນີ້ຫຼາຍກວ່າ. ນີ້ ໂອ້ຍ ຄົນໂຄດຫຼາຍອະ. ອຸ້ຍ ກິບໜ້າຮັກອະ. ເອີ ທຸກຄົນ ບ່ອນໂມຈິກໍມີສອງບ່ອນເນາະ ຢູ່ແຖວຫຼັງທາດຫຼວງກໍມີນີ້. ອັນນີ້ກໍຄົນແບບຕໍ່ຄິວບໍ່ແພ້ກັນ ຮ້ານດັງ. ນີ້ມີ ເຂົາເອີ້ນວ່າຫຍັງວະ? ເຂົາເອີ້ນວ່າຫຍັງວະ? ແບບສຳລັບຄົນສາຍຊິ່ງ ແບບມັກມ່ວນຫັ້ນນະ. ເປັນບູດເບຍ. ນີ້ມີຫຼາຍເລີຍ ທາງໜ້າບຽນລາວ ທາງນັ້ນກະອາໄລ. ອໍ ຄົນລັກກັນ. ນີ້ມີຄົນແຕ່ງຜີຄືເຮົາແລ້ວ. ແມ່ນຫຍັງວະ? ອໍ ມາເຫັນແລ້ວບ່ອນສັດປູນເປົ້າ ແຕ່ວ່າຢູ່ພຸ້ນກໍມີຫຼາຍ. ອັນນີ້ກໍພໍມີ ອັນນັ້ນກະບູດຫຍັງວະ? ສະເມີບີ ໂກດັງ. ອໍ ໂກດັງ. ອຸ້ຍ ລືມແອນ ລືມເລີຍວ່າເອີ້ນວ່າໂກດັງ. ກັບເນາະບັດນີ້ເນາະ. ອຸ້ຍ ທາງໜ້າກໍແມ່ນຫຍັງວະ? ບູດຫຍັງວະ? ບໍ່ຮູ້ເດ້. ໂອ້ ອັນນີ້ບໍ່ແມ່ນເກີບໃດ໋.